ບໍ່ 40 ບໍ່ ຂ້ອຍກໍລືມເລີຍ 40 ບໍ່ ແມ່ນລະ 500 ຫັ້ນ 10 ລ້ານ ພັນໜຶ່ງ 40 ລ້ານ ຂ້ອຍໄປເອົາເງິນແຕ່ລະມື້ເບິດ ເກືອບ 10 ມື້ ຂ້ອຍກໍ ໂອ້ ບໍ່ໄຫວແລ້ວເນາະ. ບາດນີ້ແຕ່ມັນມີບັງເອີນນະ ເຮັດໃຫ້ຂ້ອຍໃຫ້ຫ່າງກັນ. ໂດຍ ກໍເລີຍເວົ້າກັນ ລາວກໍດີ ຮັກ ເຈົ້າຮັກອ້າຍບໍ່? ຮັກແທ້ ຮັກອີ່ຫຼີອີ່ຫຼໍນີ້. ມັນມີແນວຂາດຊິບໍ່ໄດ້ກັນ. ລາວເປັນຄົນຈິດໃຈທີ່ວ່າຄຽດໄວ. ໂດຍ ແລ້ວກໍອີ່ຫຍັງໜ້ອຍໜຶ່ງກໍງໍໆແງະໆ. ມີບັງເອີນມື້ສຸດທ້າຍມື້ນັ້ນ ໄດ້ປະມານ 19 ມື້ນັ້ນລະ ທີ່ແຕ່ງງານນັ້ນ ເວົ້າວ່າຢ່າກັນ ໃນມື້ 17 18 ຂ້ອຍກໍລົງ ເຮົາກໍຂໍອະນຸຍາດເດີພໍ່ຕູ້ເດີ ຈັກຈະເອີ້ນວ່າຈັ່ງໃດ ເອີ້ນພໍ່ລຸງ ພໍ່ລຸງ ຫຼື ພໍ່ຫຍັງກໍ ພໍ່ຕູ້ ພໍ່ລຸງ ອ້າຍຫຍັງກໍຢ່າແຫຼະ. ໂດຍ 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 ເພາະວ່າອາຍຸແກ່ແລ້ວ ຄັນຫຼາຍຄົນກໍເອີ້ນໄປລະ ຊິເອີ້ນພໍ່ຕູ້ກໍເລື່ອງ ເອີ້ນອ້າຍກໍເລື່ອງ. ໂດຍ ໂດຍ ບໍ່ມີບັນຫາ ເພາະວ່າຂ້ອຍອາຍຸແກ່ຢູ່ ແຕ່ວ່າຈິດໃຈຂ້ອຍບໍ່ແກ່ນະ. ແມ່ນໆ ບໍ່ຄືກັບຜູ້ເຖົ້າຢູ່ນຳແຖວໝູ່ນີ້ນະ ຂ້ອຍຍັງຈິດໃຈໜຸ່ມນະ. ກໍຂ້ອຍຊິຕາມຫາສາວນ້ອຍນີ້. ຄັນຜູ້ມັນແກ່ແລ້ວມັນກໍເປັນແນວໜຶ່ງ. ກໍຄືວ່າຕອນນີ້ນັ້ນແນວໃດຕູ້ ຕອນນີ້ນະ ຄືວ່າບໍ່ມີຈັກຄົນເລີຍບໍ່ ທີ່ວ່າມາຕາມຫາ? ບໍ່. ຄັນເລົ່າໄປມັນບໍ່ຈົບດຽວນີ້. ໂດຍ ມັນບໍ່ຮອດສົມຫວັງນີ້ລະ ພໍດີຮອດມື້ນັ້ນຂຶ້ນມາລະ ໝູ່ລາວຫັ້ນມາ ມາວ່າໃຫ້ນ້ອງສົມຫວັງນີ້ກິນເບຍກັບນ້ອງໄດ້ບໍ່? ນ້ອງສົມຫວັງວ່າ ເອີ ຂ້ອຍວ່າບໍ່ໄດ້. ໂດຍ ໂດຍ ແລ້ວກໍຄືຊິແມ່ນເຂົາລົມກັນ ເຂົາຮູ້ກັນມາເປັນ 5-6 ປີແລ້ວເດ້ ໂຕຫາກໍມາເຫັນເຂົາມື້ວານນີ້. ໂດຍ ແລ້ວກໍອ້າຍນ້ອງເຂົາເປັນຈັ່ງຊັ້ນເບິດສຸຄົນ ເຂົາມັກມ່ວນ ກໍເລີຍເອົາ ແລ້ວກໍເລີຍເວົ້າຈັ່ງໃດ ລາວກໍວ່າ ບໍ່ ຄັນບໍ່ໃຫ້ນ້ອງກິນນີ້ ເມົານີ້ ນ້ອງຊິປະກັບອ້າຍ. ຂ້ອຍກໍວ່າ ປະກໍປະ ຂ້ອຍບໍ່ເອົາຄົນ ເພາະວ່າສາຍແນວນີ້ຂ້ອຍບໍ່ມັກເນາະ. ບໍ່ເອົາ ບໍ່ເອົາ ບອກໂລດ ເວົ້າກັນງ່າຍໆໂລດ. ແມ່ນ ບໍ່ຜິດບໍ່ຖຽງ ກໍຄືເວົ້າຈິງເລີຍເນາະ. ເວົ້າຈິງໂລດ ນ້ອງມັກເມົານີ້ ອ້າຍເອົາບໍ່ໄດ້ ລະອ້າຍບໍ່ຮັບນ້ອງ ນ້ອງກໍບໍ່ເອົາອ້າຍ. ເວົ້າກັນຈັ່ງຊັ້ນ ຄັນນ້ອງຮູ້ຈັກອ້າຍແຕ່ມື້ທຳອິດນີ້ ນ້ອງບໍ່ເອົາອ້າຍ ຄັນອ້າຍຮູ້ຈັກນ້ອງແຕ່ມື້ທຳອິດ ອ້າຍກໍບໍ່ເອົານ້ອງ. ໂດຍ ແຕ່ມື້ພໍ້ ບາດນີ້ກໍຄືວ່າຈົບເລີຍເນາະ ກັບຜູ້ນີ້ເນາະ. ໂດຍ ມັນກໍຍັງວ່າເວົ້າເລື່ອງໄປນີ້ ໄປກັບ ໂດຍ ໂດຍ ສາວສົມຫວັງນີ້ ແລ້ວກໍເອົານາຍບ້ານມາ ແລ້ວກໍຈົບກັນລຽບຮ້ອຍ. ໂດຍ ໂງ່ໄປຫາສາວມິນຕາເກົ່ານີ້. ໂດຍ ຈັ່ງໃດກໍບໍ່ຮູ້ ມັນມີແນວເຮັດໃຫ້ໄປ ເຮັດໃຫ້ຊີວິດຂອງຂ້ອຍໄປພົວພັນອີກ. ໂດຍ ໂດຍ ກໍເລີຍເປັນເລື່ອງມາບາດນີ້ ໂອ້ຍ ສົງສານນ້ອງເພິ່ນແຮງ. ຂ້ອຍຊື້ລົດຄັນນີ້ມານີ້ ຂ້ອຍໃຫ້ນ້ອງຜູ້ນັ້ນຂັບຂີ່ເບິດ ສອນໃຫ້ຈົນເປັນ ໃນລາວ 2 ອາທິດ ອາທິດໜຶ່ງລະ. ໂດຍ ຮັກກັນແທ້ ແຕ່ວ່າລາວມີເລື່ອງເບື້ອງຫຼັງລາວຫຼາຍ ລາວມີເບື້ອງຫຼັງລາວ. ບາດນີ້ເຮົາລະຂໍ ເຮົາໄປມາປັບ ວ່າຊິໄປແຕ່ງແລ້ວ ເຮົາລະ ໂດຍ ມາໂຮງແຮມຫັ້ນປັບ ເຮົາຢູທູບລະຂໍຖ່າຍ. ໂດຍ ໂດຍ ເຈົ້ານີ້ນະມາຂໍຖ່າຍ ໂດຍ ເຂົາວ່າໂອເຄ ຖ່າຍໄດ້ ເພາະວ່າມັນກໍບໍ່ເປັນຫຍັງດອກເລື່ອງນີ້. ໂດຍ ເພາະວ່າເຮົາຊິເອົາກັນ ເຮົາກໍຕ້ອງອອກໂລກໂຊຊຽວກໍໄດ້. ແມ່ນ ບໍ່ມີບັນຫາຫຍັງ ຄັນເຈົ້າບໍ່ມີເລື່ອງ ເພາະເຮົາກໍບໍ່ໄດ້ເຮັດຫຍັງໃຫ້ເສຍຫາຍເນາະ ເພາະເຮົາມາໃນຖານະຂອງເຮົາເອງ. ຂ້ອຍຢາກໃຫ້ອອກ ໂດຍ ໃຫ້ຮູ້ໂລກ ໂດຍ ໂດຍ ຮູ້ວ່າຂ້ອຍຊິເອົາກັບເຈົ້າ. ແມ່ນ ລາວມີເບື້ອງຫຼັງລາວເລັກໆນ້ອຍໆຫັ້ນລະ ເຮົາບໍ່ເວົ້າໄປຫຼາຍ. ໂດຍ ໂດຍ ເວລາລາວເສຍໃຈ ລາວວ່າ ອ້າຍເອີຍ ເຈົ້າໄປອອກແນວນີ້ ຂ້ອຍເຄີຍບອກເຈົ້າແລ້ວບໍ່ໃຫ້ອອກ. ໂດຍ ເຈົ້າລະໄປອອກ ເອົາ ຂ້ອຍຢາກອອກນີ້ແຫຼະ ຢາກໃຫ້ໂລກນີ້ລະຮູ້ຈັກນະ ໂດຍ ຂ້ອຍກັບເຈົ້າຊິເອົາກັນ ລາວເສຍໃຈ ເສຍໃຈຫຼາຍ. ຄືວ່າເພິ່ນບໍ່ເອົາໂຕນີ້ເນາະ ເພິ່ນບໍ່ມັກໂຕນີ້ ບໍ່ຢາກໃຫ້ເຂົາຮູ້ຈັກ ເຂົ້າໃຈບໍ່? ແມ່ນ ເລື່ອງຂອງລາວທີ່ຜ່ານມາ. ໂດຍ ແຕ່ວ່າລາວຍັງວ່າລາວມີເບື້ອງຫຼັງລາວ ເຮົາກໍບໍ່ເວົ້າຫຼາຍດອກ ແຕ່ວ່າ ໂດຍ ຢູທູບເຂົາອອກຈົນເບິດບ້ານເບິດເມືອງແລ້ວ ເອົາເລື່ອງເບື້ອງຫຼັງລາວນະ ລາວເສຍໃຈແຮງດຽວນີ້. ຈັ່ງໃດລາວກໍຖ້າກ່ອນ 3 ມື້ ລາວກໍຄອມເມັນມາໂລດ ເຂົາແຮ່ງອອກໜັກ ແລ້ວເຂົາເອົາຢູທູບໄປແກ້ຄືນແລ້ວ. ໂດຍ ວ່າເຮົາຊິເອົາກັນນີ້ ມັນບໍ່ມີບັນຫາຫຍັງນະ ອອກໄປໂລດ ຂ້ອຍຊິຢາກເອົາຮອດປ້າຍຕິດໃສ່ລົດນີ້ ແກ້ໄປໂລດວ່າຂ້ອຍຊິເອົາກັບສາວນີ້. ໂດຍ ເຈົ້າບໍ່ມີບັນຫາຄວາມຄິດ ແຕ່ວ່າລາວ ບໍ່ເອົາໂຕນີ້ ເຂົາຢາກໃຫ້ອັນປາຍຕັງເລີຍເນາະ ຢາກໃຫ້ ໃສ່ລົດ ໂດຍ ວ່າຊິເອົາສາວຜູ້ນີ້ໂລດນະ ແກ່ລ້ອມເມືອງກໍໄດ້ນະ ແບບດຽວກັບເຂົາປະກາດອັນນັ້ນນະເນາະ ປະກາດ ໂດຍ ວ່າຊິເອົາກັນນະ ລາວບໍ່ເອົາ. ບາດນີ້ຍັງວ່າເລື່ອງມັນຈົບລົງນີ້ ລາວວ່າບໍ່ເອົາ ລາວເລີຍເຮັດໜັງສື ໂທລາວກໍບໍ່ເວົ້າ ລາວຄຽດຫຼາຍ ຄຽດໂຕນີ້ລະ ຊິເອົາກັນແລ້ວນະ ໂດຍ ຄັນບໍ່ມີໂຕນີ້ນີ້ແມ່ນເອົາກັນແລ້ວ ຕິດຂັດ ນຳ ລາວເປັນຫຍັງມາກໍຢ່າ ຂ້ອຍຮັບເບິດ ມັນບໍ່ໜັກບໍ່ໜາດອກເລື່ອງລາວຫັ້ນນະ ແຕ່ວ່າລາວອາຍ ມັນບໍ່ຄວນແບບນີ້ ລາວກໍວ່າບໍ່ເອົາ ແລ້ວເຂົາກໍແຊັດໄປຫາລາວວ່າ ຄັນເຈົ້າຊິມັກທາງເດີນເຈົ້າແບບນີ້ ເຈົ້າກໍໄປ ຂ້ອຍກໍຊິເລືອກທາງເດີນຂ້ອຍໄປຄືກັນ. ເຂົາກໍເວົ້າແຕ່ແນວນັ້ນແຫຼະ ບາດນັ້ນແຫຼະ ກໍບໍ່ໂທ ກໍບໍ່ໂທມາ ຄັນວ່າມັນຍັງມັກອ້າຍຢູ່ ໂທມາເດີ ອ້າຍຮັບເອົາຢູ່ຕະຫຼອດ ຮັບລ້ຽງເຈົ້າຢູ່ຕະຫຼອດ ເຖິງຊິເປັນຫຍັງມາຂ້ອຍກໍຮັບ. ລາວເສຍໃຈແລ້ວກໍເປັນແນວນີ້ແຫຼະ ບາດນີ້ມື້ນີ້ ມື້ເຊົ້ານີ້ ໂດຍ ຂ້ອຍລະບັງເອີນໂທລະສັບໄປຖືກແມ່ລາວມື້ຄືນນະ ໂທຖືກຊື່ໆນະ ແລ້ວກໍມອດເລີຍ. ລາວໂທມາວ່າ ໂອ້ຍ ລູກເອີຍ ວ່າຊັ້ນ ນ້ອງມິນນີ້ຊິໄປໄທແລ້ວໃດ໋. ໂອ້ ຂ້ອຍກໍອຸກໃຈແຮງ ໂອ້ຍ ວ່າຈັກຊິເຮັດແນວໃດນໍ ວ່າ ຫ້າມກໍບໍ່ໄດ້ ເວົ້າກໍບໍ່ໄດ້ ລາວບໍ່ເວົ້ານຳ ລາວຄຽດຫຼາຍ ເຂົ້າກໍບໍ່ກິນ ແມ່ເວົ້າ ໂດຍ ໃຜຫ້າມກໍບໍ່ໄດ້ ລາວເສຍໃຈ ຂ້ອຍເສຍໃຈນຳລາວຢູ່ ຄັນເຂົາບໍ່ເວົ້າເລື່ອງນີ້ກໍແປວ່າໄດ້ກັນລະນະ ແຕ່ວ່າອາຍຸລາວຫັ້ນບໍ່ຮອດ ເດືອນ 9 ພຸ້ນຈຶ່ງຄ່ອຍຊິຮອດ 18 ປີ. ປະມານ 17 ສົມພໍຂ້ອຍເຈົ້າແຕ່ງງານຢູ່ເລື້ອຍໆ ລາວແນວນີ້ແນວນັ້ນ ລາວລໍເນາະ ລໍ ຄືວ່າລໍໂຕນີ້ບໍ່ຈັກ ແມ່ນ ລາວມີເບື້ອງຫຼັງລາວນະ ລາວບໍ່ກ່າວປານໃດ ໂດຍ ລາວມີເລື່ອງເບື້ອງຫຼັງລາວອີກເລື່ອງໜຶ່ງອີກ ເລື່ອງຂອງແມ່ຍ່າແມ່ຍິງເຂົາລະ ໂດຍ ເຂົາອອກກັນເຕັມບ້ານເຕັມເມືອງ ເຂົາກໍ ມື້ເຊົ້ານີ້ເຂົາກໍ ໂອ້ ຢູ່ບໍ່ໄດ້ວ່າ ຄິດຮອດລາວແຮງ ບໍ່ຢາກໃຫ້ລາວໄປ ໂດຍ ເພາະວ່າ ຂ້ອຍ ແຕ່ວ່າຕອນນີ້ນະໄປແລ້ວແມ່ນບໍ່? ໄປແລ້ວ ກໍຍັງວ່າມື້ເຊົ້ານີ້ຂ້ອຍຮັບລ້ຽງລາວ ຂ້ອຍບອກວ່າຂ້ອຍຊິລ້ຽງເຈົ້າຕະຫຼອດຊີວິດ ບໍ່ໃຫ້ເຈົ້າເຮັດການ ຂ້ອຍມີເງິນກິນນະ ຂ້ອຍມີເງິນເບ້ຍບຳນານລ້ຽງໄດ້ຕະຫຼອດຊີວິດ ລາວກໍບໍ່ເອົາ ລາວເສຍໃຈຫຼາຍ ເວົ້າແຕ່ເທົ່ານັ້ນ ແມ່ນ ໂດຍ ລາວເສຍໃຈແຮງຫຼາຍ ລາວກໍເລີຍຕັດສິນໃຈວ່າມື້ເຊົ້ານີ້ຂ້ອຍນຳລົງໄປຮອດບ້ານລາວພຸ້ນ ໄປລະ ຮອດສະຫວັນພຸ້ນລະ ໂດຍ ລາວກໍບໍ່ບອກຂ້ອຍ ເຂົາບອກໃຫ້ ເຂົາກໍບໍ່ບອກ ກໍບໍ່ໂທບອກເລີຍເນາະ ບໍ່ ລາວເສຍໃຈຫຼາຍນະ ວ່າຂ້ອຍເປັນຫຍັງໄປອອກແນວນີ້ນະ ວ່າຜິດພາດນຳໂຕນີ້ໜ້ອຍດຽວເນາະ ພາດນຳໂຕນີ້ ເລື່ອງມັນ ມັນກໍບໍ່ໜັກບໍ່ໜາຫຍັງ ບໍ່ໄດ້ ໂດຍ ຄຽດແຮງ ບັດນີ້ກໍ ຂ້ອຍກໍເລີຍສົງສານນີ້ ຂ້ອຍກໍບອກແມ່ເຂົາ ຂ້ອຍສົງສານ